ສະມາຄົມອຸດສາຫະກຳພັດທະນາການປູກພືດທາງເລືອກທົດແທນແຂວງຢູນນານ ຮ່ວມກັບຂະແໜງການທີ່ກ່ຽວຂ້ອງ ເປີດງານວາງສະແດງຜົນສຳເລັດການປູກພືດທາງເລືອກທົດແທນປະຈຳປີ 2026 ເຊິ່ງຈະຈັດໃນລະຫວ່າງວັນທີ 20 ຫາ 23 ພຶດສະພາ 2026 ທີ່ສູນການຄ້າວຽງຈັນເຊັນເຕີ. ງານວາງສະແດງຜົນສຳເລັດການປູກພືດທາງເລືອກ ແລະ ການພັດທະນາການຜະລິດສິນຄ້າກະສິກຳລາວ-ຈີນ ຢູນນານ ປະຈຳປີ 2026 ໄດ້ເປີດຂຶ້ນຢ່າງເປັນທາງການທີ່ສູນການຄ້າວຽງຈັນເຊັນເຕີ ນະຄອນຫຼວງວຽງຈັນ, ໂດຍມີທ່ານນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານນາງ ຫວູ ຮາວຈິງ ເລຂາທິການສະມາຄົມອຸດສາຫະກຳພັດທະນາການປູກພືດທາງເລືອກທົດແທນ ແຂວງຢູນນານ ສາທາລະນະລັດປະຊາຊົນຈີນ ແລະ ພັນເອກ ຈັນທອນ ເຮືອງຄຳໄສ ຫົວໜ້າກົມກວດກາ ແລະ ຄວບຄຸມຢາເສບຕິດ ກະຊວງປ້ອງກັນຄວາມສະຫງົບເຂົ້າຮ່ວມ. ງານວາງສະແດງດັ່ງກ່າວເປັນການສະເຫຼີມສະຫຼອງຜົນສຳເລັດອັນພົ້ນເດັ່ນໃນການປູກພືດທາງເລືອກ ແລະ ເປັນການຢືນຢັນເຖິງການຮ່ວມມືອັນແໜ້ນແຟ້ນລະຫວ່າງລາວ ແລະ ຈີນ ເພື່ອພັດທະນາຂະແໜງກະສິກຳ ແລະ ຄວບຄຸມຢາເສບຕິດ. ໃນພິທີ, ທ່ານນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ກ່າວເນັ້ນໜັກວ່າ ການປູກພືດທົດແທນບໍ່ພຽງແຕ່ເປັນມາດຕະການສຳຄັນໃນການຄວບຄຸມຢາເສບຕິດເທົ່ານັ້ນ, ແຕ່ຍັງເປັນເສັ້ນທາງສຳຄັນສຳລັບການຫັນປ່ຽນສີຂຽວ ແລະ ທັນສະໄໝຂອງກະສິກຳລາວ. ທ່ານຍັງໄດ້ລະບຸຕື່ມວ່າ ລັດຖະບານລາວໃຫ້ຄວາມສຳຄັນເປັນອັນດັບຕົ້ນໆໃນການລຶບລ້າງແຫຼ່ງກຳເນີດຢາເສບຕິດ ເພື່ອບັນລຸການພັດທະນາສີຂຽວແບບຍືນຍົງ. ງານສະແດງໃນຄັ້ງນີ້ກໍແມ່ນສຸມໃສ່ການວາງສະແດງໝາກຜົນຂອງການແລກປ່ຽນບົດຮຽນ ແລະ ກໍການຮ່ວມມືທາງດ້ານຂະແໜງການ, ເຊິ່ງເປັນເວທີອັນສຳຄັນໃນການສະຫຼຸບຕີລາຄາໝາກຜົນທີ່ຍາດມາໄດ້ໃນໄລຍະຜ່ານມາ ແລະ ກໍເປັນການລົງເລິກການຮ່ວມມືທາງດ້ານກະສິກຳລາວ-ຈີນ ແລະ ກໍສ້າງທ່າແຮງໃນການຍົກລະດັບຂະແໜງການ, ເຊິ່ງຈັດຂຶ້ນຖືກເວລາ ກໍຖືກຄວາມໝາຍຢ່າງເລິກເຊິ່ງ. ໄດ້ອີງໃສ່ຈຸດເລີ່ມຕົ້ນແຫ່ງການພັດທະນານີ້, ພວກເຮົາກໍມີຄວາມຫວັງຢ່າງຍິ່ງທີ່ຈະໄດ້ລົງເລິກການຮ່ວມມືກັບຝ່າຍຈີນທຸກດ້ານເນາະ, ໂດຍສະເພາະອັນທີໜຶ່ງກໍແມ່ນເວົ້າເລື່ອງຮັກສາໝາກຜົນການປູກພືດທົດແທນທີ່ວ່າສ້າງໄດ້ສະກັດກັ້ນຢາເສບຕິດໃຫ້ເຂັ້ມແຂງ, ໝາຍຄວາມວ່າສືບຕໍ່ຂະຫຍາຍຂະໜາດ ຫຼືວ່າຍົກສູງຄຸນນະພາບ ຫຼືປະສິດທິພາບຂອງການປູກພືດທົດແທນໃຫ້ຕໍ່ເນື່ອງ, ໂດຍສະເພາະກໍແມ່ນໃຫ້ປັບປຸງເວົ້າເລື່ອງຮູບແບບພັດທະນາ ເປັນວິສາຫະກິດ, ຖານການຜະລິດ ຫຼືວ່າບວກໃຫ້ຄອບຄົວ ຫຼືການຕະຫຼາດ. ວ່າການຜະລິດຫຍັງກໍຕ້ອງຕິດພັນກັບການຜະລິດເປັນສິນຄ້າ, ອັນນີ້ເອີ້ນວ່າຕ່ອງໂສ້ການຜະລິດເປັນສິນຄ້າ, ອັນນີ້ແມ່ນສຳຄັນທີ່ສຸດ. ໃນພິທີດັ່ງກ່າວ, ພັນເອກ ຈັນທອນ ເຮືອງຄຳໄສ ຫົວໜ້າຫ້ອງການກວດກາ ແລະ ຄວບຄຸມຢາເສບຕິດ ຍັງໄດ້ກ່າວເນັ້ນໜັກເຖິງຄວາມສຳຄັນຂອງງານຄັ້ງນີ້ວ່າ ເປັນງານທີ່ສຳຄັນສຳລັບລາວ ແລະ ຈີນ ໃນການເພີ່ມທະວີການຮ່ວມມືດ້ານການຄວບຄຸມຢາເສບຕິດ, ຮ່ວມກັນສົ່ງເສີມການພັດທະນາອຸດສາຫະກຳ ແລະ ຍົກລະດັບຄຸນນະພາບຊີວິດຂອງປະຊາຊົນ. ທ່ານຍັງໄດ້ລະບຸຕື່ມວ່າ ການປູກພືດທົດແທນເປັນຍຸດທະສາດທີ່ສຳຄັນໃນການແກ້ໄຂບັນຫາຢາເສບຕິດຢ່າງຍືນຍົງ, ໂດຍການສ້າງອາຊີບທີ່ໝັ້ນຄົງໃຫ້ແກ່ປະຊາຊົນໃນເຂດຫ່າງໄກສອກຫຼີກ. ໂຄງການດັ່ງກ່າວເປັນວຽກງານທີ່ຈຳເປັນ ແລະ ສຳຄັນຕໍ່ການແກ້ໄຂ, ການສະກັດກັ້ນ ແລະ ຕ້ານຢາເສບຕິດແບບຍືນຍົງ, ເນື່ອງຈາກວ່າການປະຕິບັດມາດຕະການທາງດ້ານກົດໝາຍພຽງຢ່າງດຽວ ແມ່ນບໍ່ສາມາດເປັນທາງອອກໃນການແກ້ໄຂການລັກລອບປູກພືດທີ່ມີສານເສບຕິດ, ທັງເປັນການແກ້ໄຂທີ່ບໍ່ໄດ້ຮັບປະສິດທິພາບທີ່ຍາວນານ, ເພາະວ່າປະຊາຊົນສ່ວນຫຼາຍຍັງມີຄວາມທຸກຍາກ, ບໍ່ສາມາດຊອກຫາທາງອອກທີ່ຖືກຕ້ອງໄດ້. ສະນັ້ນ, ຫາກຈະແກ້ໄຂບັນຫາການລັກລອບປູກພືດທີ່ມີສານເສບຕິດ, ພວກເຮົາຈະຕ້ອງໄດ້ມີການສົ່ງເສີມການຜະລິດເພື່ອທົດແທນ, ໃຫ້ປະຊາຊົນມີທາງອອກ, ມີລາຍຮັບທີ່ຍືນຍົງ ແລະ ຈະເຮັດໃຫ້ການລັກລອບປູກພືດທີ່ມີສານເສບຕິດ ໃຫ້ຫຼຸດໜ້ອຍຖອຍລົງ, ກ້າວໄປເຖິງຍຸຕິແບບຖາວອນ. ທ່ານນາງ ຫວູ ຮາວຈິງ ເລຂາທິການສະມາຄົມອຸດສາຫະກຳພັດທະນາການປູກພືດທາງເລືອກທົດແທນ ແຂວງຢູນນານ ສາທາລະນະລັດປະຊາຊົນຈີນ ໄດ້ກ່າວໃນນາມຕົວແທນຂອງວິສາຫະກິດຈີນວ່າ ການປູກພືດທົດແທນຂ້າມແດນແມ່ນມາດຕະການສຳຄັນຂອງການຮ່ວມມືສາກົນຕ້ານຢາເສບຕິດລາວ-ຈີນ, ທັງແມ່ນປັດໄຈສຳຄັນໃນການເຮັດໃຫ້ຊາຍແດນມີສະຖຽນລະພາບ ແລະ ໝັ້ນຄົງ. ທ່ານຍັງໄດ້ລະບຸວ່າ ພາຍໃຕ້ນະໂຍບາຍ RCEP ແລະ ການຮ່ວມມືໜຶ່ງແລວໜຶ່ງເສັ້ນທາງ, ສະມາຄົມຈະສືບຕໍ່ເປັນຂົວຕໍ່ເພື່ອດຶງດູດວິສາຫະກິດເຂົ້າສູ່ການພັດທະນາອຸດສາຫະກຳກະສິກຳຂ້າມແດນ, ໂດຍເນັ້ນໃສ່ການປັບປຸງຕ່ອງໂສ້ອຸດສາຫະກຳແບບຄົບວົງຈອນ, ຕັ້ງແຕ່ການປູກ, ການປຸງແຕ່ງ ຈົນໄປເຖິງການຈຳໜ່າຍ. ງານວາງສະແດງຄັ້ງນີ້ໄດ້ຈັດສະແດງຜະລິດຕະພັນກະສິກຳຫຼາກຫຼາຍຊະນິດ ເຊັ່ນ ຢາງພາລາ, ສາລີ, ກາເຟ, ພືດຜັກ, ພືດສະໝຸນໄພ ແລະ ໝາກໄມ້ປອດສານພິດ ທີ່ເປັນຜົນສຳເລັດຈາກໂຄງການຮ່ວມມືໃນຫຼາຍແຂວງຂອງລາວ ເຊັ່ນ ແຂວງຜົ້ງສາລີ ແລະ ແຂວງຫຼວງນ້ຳທາ, ໂດຍມີຈຸດປະສົງຫຼັກເພື່ອສົ່ງເສີມການຜະລິດສິນຄ້າກະສິກຳທີ່ມີຄຸນນະພາບ, ແລກປ່ຽນບົດຮຽນ ແລະ ເຕັກນິກການປູກຝັງໃໝ່ໆ, ພ້ອມທັງຊຸກຍູ້ການສົ່ງອອກຜະລິດຕະພັນກະສິກຳຂອງລາວໄປສູ່ຕະຫຼາດພາກພື້ນ ແລະ ສາກົນ. ງານດັ່ງກ່າວບໍ່ພຽງແຕ່ເປັນເວທີໃຫ້ຊາວກະສິກອນ ຫຼື ຫົວໜ່ວຍທຸລະກິດໄດ້ນຳສະເໜີຜົນຜະລິດເທົ່ານັ້ນ, ແຕ່ຍັງເປັນໂອກາດສຳຄັນໃນການສ້າງເຄືອຂ່າຍລະຫວ່າງພາກລັດ ແລະ ເອກະຊົນ, ເປັນເວທີພົບປະກັບນັກລົງທຶນ ແລະ ຜູ້ຊື້ທັງພາຍໃນ ແລະ ຕ່າງປະເທດ, ເປັນສ່ວນໜຶ່ງຂອງຄວາມພະຍາຍາມໃນການປັບປຸງຊີວິດການເປັນຢູ່ຂອງປະຊາຊົນ, ສ້າງວຽກເຮັດງານທຳ ແລະ ຫຼຸດຜ່ອນການນຳເຂົ້າສິນຄ້າກະສິກຳ, ເຊິ່ງເປັນການປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງປະເທດ.